ໂອເຄ ສະບາຍດີ ມາຕໍ່ກັນອີກໜ້ອຍໜຶ່ງເນາະ ໃນການຄິດໄລ່ສູດ. ຕອນນີ້ເຮົາຈະມາແນະນຳສູດ ຊື່ວ່າສູດ if ເນາະ. ຖ້າວ່າ if ຕົວນີ້ if ນີ້ ຕອນນີ້ຈະມາແນະນຳເປັນສູດ if ທຳມະດາກ່ອນ ແລ້ວຄລິບໜ້າເຮົາຊິໄປຮຽນສູດ if ແລ້ວມີ s ນຳ. ໂອເຄ ສູດ if ແມ່ນຫຍັງ? ສູດ if ແມ່ນ ມັນຈະໃຫ້ເຮົາຊອກຫາສອງຄ່າວ່າ ຊອກຫາລະຫວ່າງເງື່ອນໄຂທີ່ເຮົາວາງໃຫ້ເນາະ ວ່າມັນເປັນຈິງບໍ່ ຫຼື ບໍ່ເປັນຈິງ. ຖ້າມັນເປັນຈິງ ຊິໃຫ້ມັນຕອບວ່າແນວໃດ, ຖ້າມັນບໍ່ເປັນຈິງ ຊິໃຫ້ມັນຂໍ້ມູນອອກມາວ່າແນວໃດຫັ້ນນະ. ເຮົາສາມາດໃສ່ເທົ່າກັບ ສົມມຸດເຮົາໃສ່ if ນີ້ເນາະ enter ເຮົາໃສ່ວ່າ ເຮົາຢາກເຮັດສະຖານະສິນຄ້ານີ້ເນາະ if ຕົວນີ້ເຮົາຄລິກເອົາ 300 ເນາະ ຄວາມໝາຍວ່າຫ້ອງ D2 ນີ້ ຖ້າວ່າ 300 ໃຫຍ່ກວ່າ ຫຼື ເທົ່າກັບ 500 ຂຶ້ນໄປ 500 ຖ້າເຮົາຊິຂຽນ 500 ເນາະ ເຮົາຕ້ອງໃສ່ວົງຢືມໃຫ້ມັນ ວົງຢືມແນວນີ້ ຈັ່ງມາຂຽນ 500 ແລ້ວປິດວົງຢືມ. ໂອເຄ ຕົວນີ້ແມ່ນເງື່ອນໄຂທີໜຶ່ງລະ ເຮົາຂຽນວ່າ ຖ້າ D2 ໃຫຍ່ກວ່າ ຫຼື ເທົ່າກັບ 500 ຖ້າມັນເປັນຈິງເນາະ ຖ້າມັນໃຫຍ່ກວ່າແທ້ໆຫັ້ນ ໃຫ້ມັນ ເຮົາໃສ່ວົງຢືມອີກ ເປັນສິນຄ້າຂາຍດີ ປິດວົງຢືມ. ເງື່ອນໄຂທີໜຶ່ງແລ້ວໆເນາະ ຖ້າມັນເປັນຈິງ ໃຫ້ເປັນສິນຄ້າຂາຍດີ. ຖ້າມັນນ້ອຍກວ່າ 500 ໃຫ້ໃສ່ຂໍ້ມູນວ່າ ເປັນສິນຄ້າຂາຍບໍ່ດີ. ຫຼັງຈາກນັ້ນປິດວົງຢືມ. ຕົວນີ້ມັນຈະມີສອງເງື່ອນໄຂເນາະ ເຫັນບໍ່? ມັນຈະກາຍເປັນ ຖ້າຕົວນີ້ ເຫັນບໍ່? ມັນຈະອ່ານຜົນມາໃຫ້ເລີຍວ່າ D2 ນີ້ແມ່ນ 300 ເນາະ 300 ໃຫຍ່ກວ່າເທົ່າກັບ 500 ບໍ່ຖືກຕ້ອງຕົວນີ້ ແມ່ນບໍ່? ແທ້ໆແມ່ນ 300 ນ້ອຍກວ່າ 500 ສະນັ້ນມັນຈຶ່ງອ່ານຄ່າເປັນຄ່າຕົວທີສອງໃຫ້ ເປັນເງື່ອນໄຂຕົວນີ້ໃຫ້ ວ່າເປັນສິນຄ້າຂາຍບໍ່ດີຕົວນີ້. ດຽວເຮົາລາກລົງມາ ເຫັນບໍ່? ເຮົາເບິ່ງຕົວທີ່ມັນເປັນສິນຄ້າຂາຍດີ ຕົວເປັນສິນຄ້າຂາຍດີ ສັງເກດທຸກໂຕມີຄ່າໃຫຍ່ກວ່າ 500. ຖ້າເປັນ 500 ເດ້ ປ່ຽນຕົວນີ້ເປັນ 500 ຍັງແມ່ນສິນຄ້າຂາຍດີຄືເກົ່າ. ຖ້າເປັນ 499.9 ຕົວນີ້ເປັນຂາຍບໍ່ດີແລ້ວ ເພາະວ່າເງື່ອນໄຂເຮົາວາງໄວ້ວ່າໃຫຍ່ກວ່າ ຫຼື ເທົ່າກັບ 500 ເທົ່ານັ້ນ. ຖ້ານ້ອຍກວ່າ 500 ຖືວ່າໃຫ້ມັນປະຕິເສດເປັນຂາຍບໍ່ດີ. ຕົວນີ້ເຮົາຊິຂຽນເປັນອັນອື່ນກໍໄດ້ ບໍ່ຂາຍກໍໄດ້. ເຮົາຊິຂຽນວ່າ ຖ້າບໍ່ເປັນຈິງ ເຮົາຊິຂຽນບໍ່ຂາຍເນາະ. ເຮົາຊິໃສ່ບໍ່ຂາຍ ເຮົາຊິໃສ່ເປັນຕົວເລກຫຍັງກໍໄດ້ ບໍ່ຂາຍ ມັນກໍຊິອ່ານຄ່າໃຫ້ມາເປັນບໍ່ຂາຍ. ຫຼືຖ້າເຮົາຊິຫຼຸດລາຄາເນາະ ເຮົາສາມາດເຮັດແນວນີ້ກໍໄດ້. ໂອເຄເນາະ ບໍ່ເວົ້າສິນຄ້າຂາຍດີບໍ່ດີລະ ເຮົາເວົ້າວ່າເງື່ອນໄຂຄືເກົ່າ ຖ້າ D2 ນີ້ໃຫຍ່ກວ່າ ຫຼື ເທົ່າກັບ 500 ຖ້າມັນເປັນຈິງເນາະ ໃຫ້ມັນອອກລາຄາຕົວນີ້ຄືເກົ່າ ອອກລາຄາ 153,000 ຄືເກົ່າເນາະ. ຖ້າວ່າມັນບໍ່ເປັນຈິງ ໃຫ້ມັນເປັນຕົວນີ້ຄູນໃຫ້ 80 ເປີເຊັນ. 80 ເປີເຊັນແມ່ນຫຍັງ? ກໍຄືເຮົາຊິຫຼຸດ 20 ເປີເຊັນເນາະ ກໍເລີຍໃຫ້ມັນຄູນ 80 ເພາະວ່າ 153,000 ນີ້ແມ່ນເທົ່າກັບ 100 ເປີເຊັນແມ່ນບໍ່? ຖ້າເຮົາຊິຫຼຸດ 20 ເປີເຊັນ ເຮົາກໍເຮັດໃຫ້ E2 ນີ້ຄູນ 80 ເປີເຊັນ ປຶບ ມັນກໍຈະອອກມາເປັນອັນນີ້ເລີຍ. ຕົວນີ້ເຮົາສາມາດນຳໃຊ້ໄດ້ຕາມທີ່ເຮົາຄິດເລີຍ. ຕົວນີ້ສັງເກດ ຄວາມໝາຍຕົວນີ້ເຮົາເຮັດລາຍງານໃຫ້ຫົວໜ້າບໍຊິ ຖ້າເຄື່ອງເດືອນນີ້ຂາຍໄດ້ກາຍ 500 ອັນຂຶ້ນໄປ ເຮົາກໍຍັງຂາຍໄດ້ປົກກະຕິຊີ້. ຖ້າຂາຍໄດ້ບໍ່ຮອດ 500 ອັນ ເຮົາຊິຫຼຸດລາຄາລະໄດ໋ຫັ້ນນະ. ເຮົາກໍມາເຮັດໂຕນີ້ສະເໜີໃຫ້ຫົວໜ້າ ວ່າໂຕນີ້ເຮົາ ໂອເຄ ເຮົາແທ້ໆ ເຮົາຄູນຢູ່ຈັກຄິດໄລ່ກໍໄດ້ເນາະ ແຕ່ວ່າຖ້າຂໍ້ມູນເປັນ 100 ອັນ ເປັນ 1000 ອັນຊີ້ ເຮົາກໍບໍ່ສາມາດມານັ່ງເຮັດເທື່ອລະອັນໄດ້. ເຮົາສາມາດໃຊ້ສູດນີ້ເຂົ້າມາໃຊ້ ມາຊ່ວຍໄດ້ ຫຼືເຮົາອາດຈະໃຊ້ວິທີຄູນເລີຍກໍໄດ້ ໃຫ້ເຮົາສັງເກດເອົາ ແມ່ນບໍ່? ແຕ່ມັນກໍຊິຊ້າແມ່ນບໍ່? ໃຫ້ເຮົາສັງເກດເອົາວ່າຕົວໃດເປັນຂາຍດີ ຕົວໃດເປັນຂາຍບໍ່ດີຊີ້.